ນັກທຸລະກິດນີ້ຖືວ່າເປັນຈຳນວນຫຼາຍເນາະ ພີ່ນ້ອງ ເປັນຈຳນວນຫຼາຍ ແລະ ອີກສິ້ນເດືອນນີ້ເນາະ ຖືກວັນທີ 2 ທີ 3 ຢ່າລືມເນາະ ຖືວ່າມີຜູ້ໃຫຍ່ໃຈດີເນາະ ເພິ່ນເອົາກະຖິນມາວັດບ້ານນາແຄຂອງພວກເຮົາ. ອັນທີ່ຈິງເພິ່ນວ່າຊິເອົາໄປພຸ້ນແຫຼະ ບ້ານໂຊກເນາະ ແຕ່ວ່າເພິ່ນວ່າ ບ້ານຂ້ອຍນີ້ຂຶ້ນກັບບ້ານໃດ ວ່າຊັ້ນ. ໂອ້ຍ ຂ້ອຍກໍວ່າຂຶ້ນນາແຄເດ້ ວ່າຊັ້ນ. ຂຶ້ນກັບນາແຄ ເພິ່ນວ່າ ໂອ້ຍ ນາແຄນີ້ຄືທາງຍາກແທ້ ວ່າຊັ້ນ. ໂອ້ຍ ຍາກກໍມາຕົວະ ວ່າຄັນມາມັນຊິໄດ້ຮູ້ເນາະ ຜູ້ໃຫຍ່ບໍ່ມາຈັກເທື່ອຊິຮູ້ວ່າທາງຍາກທາງງ່າຍ. ເພິ່ນກໍໄດ້ມາໂອ້ລົມ ຖືວ່າຕົກລົງເປັນເອກະພາບທັງຄະນະ ວັນທີ 2 ເປັນມື້ຕັ້ງ ວັນທີ 3 ເປັນມື້ທອດ ແລ້ວກະໃສ່ບາດ ແລ້ວກະເປັນທີ່ຮຽບຮ້ອຍເນາະ. ແລະ ການຄ້ຳເນາະ